ມີນ້ອງຄົນໜຶ່ງຖາມອາຈານເນາະ ຢາກໃຫ້ອາຈານແນະນຳວິທີຮຽນພາສາອັງກິດແບບເລີ່ມຕົ້ນເນາະ. ເວົ້າແລ້ວເວົ້າອີກເນາະ ການທີ່ເຮົາຈະເລີ່ມຮຽນພາສາຕ່າງໆເນາະ ກະເຮົາຈະຕ້ອງຮຽນຮູ້ການຟັງກ່ອນນະ. ລອງສະໄຕນີ້ເບິ່ງນະ ເພາະວ່າເຮົາມາສັງເກດເບິ່ງເນາະ ຕອນທີ່ເຮົາເກີດໃໝ່ເນາະ ເຮົາເປັນເດັກນ້ອຍນີ້ ເຮົາກໍບໍ່ໄດ້ຮຽນຮູ້ຈາກໂຮງຮຽນເນາະ ເຮົາຮຽນຫຍັງ? ຮຽນຮູ້ຈາກການຟັງຈາກພໍ່ແມ່ເນາະ. ເວລາທີ່ເຮົາຟັງແລ້ວ ເຮົາຈະໄດ້ເວົ້າຕາມເນາະ. ອັນນີ້ຄືກັນ ພາສາອັງກິດຄືກັນ ຮຽນຈາກການຟັງຫຼາຍໆເນາະ. ຟັງຄຳພື້ນຖານ ບົດສົນທະນາພື້ນຖານ ຄຳເວົ້າພາສາອັງກິດພື້ນຖານ ແບບເຂົາເຈົ້າໃຊ້ຊີວິດປະຈຳວັນເລີຍຫັ້ນນະເນາະ. ອັນນີ້ແນະນຳເລີ່ມຈາກການຟັງ ຟັງແລ້ວເວົ້າຕາມເນາະ. ແລ້ວບາດນີ້ຖ້າຢາກເນັ້ນ ໃນເວລາທີ່ເຮົາຢາກ ຫຼັງຈາກທີ່ເຮົາພໍເຂົ້າໃຈແລ້ວ ເຮົາຈະເນັ້ນຂຽນເນາະ. ເນັ້ນຂຽນແນ່ນອນ ລະຈະຕ້ອງໄດ້ຮຽນຮູ້ຈາກສະຫຼະເນາະ ພະຍັນຊະນະຂອງມັນເນາະ ການອອກສຽງຂອງມັນວ່າເຂົາອອກສຽງຈັ່ງໃດເນາະ. ເລີ່ມຈາກໂຕນີ້ແຫຼະ ຖ້າເຮົາບໍ່ຮູ້ຈັກໂຕນີ້ ມັນກະຊິຫຍຸ້ງຍາກໃນການຂຽນເນາະ. ແຕ່ວ່າພາສາຟັງມັນຈະງ່າຍຢູ່ ຟັງແລ້ວເວົ້າຕາມ ແບບຕົວຢ່າງເນາະ ເຮົາໄດ້ຍິນຄຳວ່າ I go to school ຈັ່ງຊີ້ ເຮົາກໍເວົ້າໄປເລີຍ I go to school ແລ້ວເຮົາກໍເຂົ້າໃຈວ່າ ໂອ້ ຂ້ອຍໄປໂຮງຮຽນ ແບບນີ້ມັນໄດ້ອັດຕະໂນມັດນະ. ເວລາທີ່ເຮົາຈະຂຽນເນາະ ຄັນເຮົາບໍ່ຮຽນຮູ້ຈາກຕົວສະກົດ ຫຼືວ່າຈາກພະຍັນຊະນະສະຫຼະໄປ ມັນຈະຍາກຕໍ່ການຂຽນ. ໃນພາສາຂຽນຕ້ອງໄດ້ຮຽນຮູ້ຈາກສະຫຼະພະຍັນຊະນະເນາະ. ສະນັ້ນແລ້ວ ຖ້າວ່າຜູ້ໃດຢາກເລີ່ມຕົ້ນຮຽນ ກໍເໝາະກັບປຶ້ມໂຕນີ້ເລີຍເນາະ. ຖ້າຜູ້ໃດຍັງບໍ່ມີຄວາມຮູ້ທາງດ້ານພາສາອັງກິດນະ ເພາະວ່າປຶ້ມໂຕນີ້ອາຈານນະເຮັດຕັ້ງແຕ່ພື້ນຖານເລີຍ ຕັ້ງແຕ່ A B C D ຕົວສະກົດເນາະ ກໍຄືພະຍັນຊະນະ ສະຫຼະ ການປະກອບຄຳ ກໍຈະຢູ່ໃນປຶ້ມໂຕນີ້ເລີຍ. ລາຄາປຶ້ມນີ້ເດີ ລາຄາພຽງແຕ່ 179,000 ກີບເນາະ. ຕອນນີ້ມີຈຳນວນຈຳກັດແລ້ວເນາະ. ຢາກໄດ້ ຢາກເລີ່ມຕົ້ນພາສາອັງກິດ ມາຊື້ຈາກປຶ້ມໂຕນີ້ເນາະ. ແລ້ວກໍຂັ້ນຕອນຕໍ່ໄປເນາະ ຫຼັງຈາກທີ່ເຮົາຮຽນຮູ້ວິທີການຂຽນແລ້ວເນາະ ເຮົາຮູ້ຕົວສະກົດ ເຮົາຮູ້ພະຍັນຊະນະ ເຮົາຮູ້ສະຫຼະແລ້ວ ກໍມາປະກອບເປັນຄຳບາດນີ້ນະ. ຕົວຢ່າງວ່າ ຄຳວ່າ go ມີໂຕຫຍັງແດ່ເນາະ ປະມານນີ້ ຫຼືວ່າຄຳວ່າ eat ມີໂຕຫຍັງແດ່ ພວກນີ້ກໍຮຽນຮູ້ໄປສະກົດຄຳໄປເນາະ. ຫຼັງຈາກນັ້ນເຮົາຈຶ່ງຄ່ອຍຂຽນແຕ່ງເປັນປະໂຫຍກ. ການທີ່ເຮົາຈະແຕ່ງເປັນປະໂຫຍກໄດ້ ເຮົາຕ້ອງຮູ້ຈັກຄຳປະທານ ຄຳຕົວຕັ້ງເນາະ ຫຼືວ່າ verb ຫຼືວ່າ object ຄືຄຳປະກອບຂອງປະໂຫຍກ. ມັນຈະມີສາມຮູບແບບ ຄືພາສາລາວນີ້ແຫຼະ ມັນຈະມີຄຳຕົວຕັ້ງ ການກະທຳ ຫຼືວ່າຄຳກຳມະ ແລ້ວຕາມດ້ວຍຕົວປະກອບຂອງປະໂຫຍກ ໃຫ້ໄດ້ປະໂຫຍກສົມບູນແບບເນາະ. ຕົວຢ່າງວ່າ ຄຳຕົວຕັ້ງແມ່ນຂ້ອຍ ຂ້ອຍໄປໂຮງຮຽນ ຄຳວ່າໄປແມ່ນແນວໃດ ແລ້ວກໍໂຮງຮຽນແມ່ນຫຍັງ ເຮົາກໍຮຽນຮູ້ແບບນີ້ເນາະ. ແລ້ວກໍຮຽນຮູ້ຄຳສັບ ຄຳສັບທີ່ວ່າເປັນພື້ນຖານເນາະ ຄຳສັບທີ່ໃຊ້ໃນຊີວິດປະຈຳວັນນີ້ກໍຮຽນຮູ້ໄປເນາະ. ແລ້ວກໍຫຼັງຈາກນີ້ກໍຝຶກຂຽນຫຼາຍໆເນາະ ຝຶກຂຽນຫຼາຍໆ ຈາກງ່າຍຫາຍາກ ແລ້ວມັນກໍຄ່ອຍຮູ້ໄປ ຂຽນເປັນຄຳສອງຄຳສາມຄຳໄປເນາະ. ແລ້ວກໍຈາກນັ້ນເນາະ ກໍມີແຕ່ວ່າຝຶກຕະຫຼອດເນາະ ເຮັດສອງສາມຢ່າງນີ້ ແລ້ວກໍຝຶກຕະຫຼອດ. ຖ້າວ່າເຮົາ ໝາຍຄວາມວ່າເຮົາຮຽນນ້ອຍແຕ່ບໍ່ຝຶກຫັ້ນນະ ເຮົາຮຽນນ້ອຍແຕ່ວ່າຢາກໄດ້ຫຼາຍ ມັນກໍບໍ່ໄດ້. ຕ້ອງຮຽນທຸກມື້ ທຸກມື້ ທຸກມື້ ມື້ລະໜ້ອຍ ແຕ່ມັນກໍຄ່ອຍໄດ້ໄປເນາະ. ອັນນີ້ແມ່ນວິທີທີໜຶ່ງທີ່ອາຈານຢາກແນະນຳທຸກຄົນເຮັດເບິ່ງເນາະ ເພາະວ່າມັນກໍໄດ້ຜົນອີ່ຫຼີເນາະ. ແລ້ວກໍຄວາມຈຳຂອງການຮຽນຄຳສັບ ກໍການຮຽນຄຳສັບ ການຮຽນປະໂຫຍກ ມັນແນ່ນອນຕ້ອງຮູ້ເນາະ. ຖ້າເຮົາບໍ່ຮູ້ກໍສະແດງວ່າເຮົາຍັງເວົ້າບໍ່ເປັນຫັ້ນນະ. ຕາບໃດທີ່ຄຳສັບເຮົາຍັງເຕັມຢູ່ໃນຫົວລະແມ່ນເຮົາສາມາດເວົ້າພາສາອັງກິດເກັ່ງເນາະ. ມັນຈະເປັນປະມານນີ້. ອັນນີ້ຝາກໄວ້ທຸກຄົນເນາະ ເຮັດຕາມນີ້ເດີ.